ຂອບໃຈຫຼາຍໆ ຂອບໃຈຫຼາຍ.ເຮຍວ່າດິນແຖວນີ້ນະ ດຽວຊື້ໝົດເລີຍເນາະ. ບໍ່ ມັນບໍ່ບາງບໍ່ແມ່? ໂອ້ ລະດັບນີ້ແລ້ວ ຄັນໆເນາະ ໜ້າຈະເອົາເຄິ່ງໜຶ່ງກໍໄດ້ແລ້ວແຫຼະ. ວ້າວ ເຄິ່ງນີ້ນີ້ ສ່ວນຫົນທາງ ເສັ້ນທາງຫຼວງຫັ້ນວ່າຈັ່ງໃດ? ອັນເສັ້ນທາງຫຼວງນີ້ຈະເໝົາເຮັດງານດອງ ເໝົາເຮັດງານດອງຫັ້ນແຫຼະ ແບບເຮຍແບບມີຄວາມຕ້ອງການທີ່ແບບເວລາທີ່ເຮົາຂີ່ລົດມາແລ້ວງານດອງນີ້ເຮົາຕັດເລີຍ ວ້າວ ປິດເສັ້ນທາງເລີຍ ດຽວໄປທາງໃໝ່ ເດີນທາງ 13 ເໜືອໄປເລີຍ. ອັນນີ້ເສັ້ນທາງບ້ານເຮົານີ້ຕັດອອກ ເໝົາໝົດ. ດຽວພາໄປເບິ່ງກ່ອນ. ອ້າຍ ເຂົ້າເງິນເດ້ອ້າຍ. ບັກຂີ້ທຸກຂີ້ຍາກ ເປື້ອນກໍເປື້ອນ ອວຍກໍອວຍ ຕາຍແລ້ວມານັ່ງຂໍທານແບບມຶງນະ ຂໍຕາຍດີກວ່າ. ມຶງເຊື່ອນີ້ແມ່ຫົວ ມຶງໄດ້ລາຄານີ້ 3 ລ້ານບາດພຸ້ນນະຫົວ. ລາຄາບໍ່ແມ່ນຕຶກໆ ແມ່ນກໍແມ່ນ ແວ່ນຕານີ້ກໍຫຼັກ 2-3 ລ້ານພຸ້ນ ແວ່ນດຽວໜຶ່ງ. ໃຈເຢັນເຮີ້ຍ ໄປໆ. ເຮຍວ່າແນວໃດ ປູກໃນນັ້ນ ເຮັດຣີສອດຫຼືໂຮງແຮມ? ພູສາມໜ່ວຍນີ້ຫວາ? ສາມໜ່ວຍເລີຍ. ເຮຍຊິຊື້ຫວາ? ກໍຄິດວ່າໜ້າຈະຊື້ໄດ້ເດ້ ວ່າຊິຊື້ເຮັດອັນຕັ້ງຣີສອດ ຕັ້ງຣີສອດ ແລ້ວກໍເຮັດເດີ່ນເຕະບານສ່ວນຕົວ. ວ້າວ ເດີ່ນກອບໄວ້ລະ? ເດີ່ນກອບ ເດີ່ນກອບມີແລ້ວ ມີແລ້ວ ເຮຍຊື້ໄວ້ແລ້ວ. ແລ້ວແຕ່ວ່າອັນນັ້ນນະ ສວນສະໜຸກ ໃຫ້ເດັກນ້ອຍແມ່ນຫຍັງເຂົ້າມາຫຼິ້ນນະ. ອັນນີ້ມີແຜນ ດຽວເຮຍຊື້ໄວ້ກ່ອນ ຊື້ໝົດທຸກບ່ອນເລີຍເນາະ. ອ້າວ ແຕ່ເມື່ອກີ້ໄປເຮັດຫຍັງ ຄືວ່າເຫັນແວບໆຢູ່? ໂອ້ຍ ບໍ່ມີຫຍັງຫຼາຍ ສັ່ງສອນມາໜ້ອຍໜຶ່ງ. ສັ່ງສອນ ລູກນ້ອງກູ ສັ່ງສອນຄົນຂໍທານ ມຶງສັ່ງສອນຄົນອື່ນກໍບໍ່ສັ່ງສອນເນາະ. ໂອ້ຍ ບໍ່ເປັນຫຍັງດອກຫົວໜ້າ. ໄປໆ ເບິ່ງດິນ ໄປ ເບິ່ງດິນກັນ. ໂອ້ ຮ້ອນ ດິນຊອກຊື້ກັນໄດ້ລະ. ຕ້ອງໃຫ້ໃຜແບ່ງກັນເອົາ ມຶງກໍຢາກໄດ້ເງິນ ກູກໍຢາກໄດ້ເງິນ ບໍ່ແມ່ນນະ? ບໍ່ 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 ຂ້ອຍຊິໄປສົ່ງ. ໄປແລ້ວເວີຍ. ໄປບໍ່ໄດ້ຕໍ່ບັດນີ້ ດຽວກັບໄປ ອ້າຍ ເບິ່ງເງິນກັນ ສົ່ງອ້າຍ ເພາະວ່າຊິມາສົ່ງເຈົ້າແລ້ວ ລູກນ້ອງເຈົ້າວ່າບໍ່ໃຫ້ສົ່ງ. ຜູ້ໃດ? ມານີ້ ມານີ້ ຖ່າຍຢູ່ຫັ້ນ ກໍໄດ້. ເມື່ອກີ້ບັກລິນເວົ້າວ່າ ໂຕບໍ່ສົ່ງໂທລະສັບໃຫ້ເຮຍຫວາ? ຍ້ອນຫຍັງ? ມຶງໄປເລີຍ ມຶງບໍ່ຕ້ອງມາເຮັດວຽກນຳກູ. ໄປ ບໍ່ຕ້ອງມາຢູ່ນີ້. ເດັກອ້າຍມັນບໍ່ຄ່ອຍຈະດີ ປະໝາດຄົນອື່ນຍັງບໍ່ພໍ ເຮັດຊິເອົາໂທລະສັບໄປຂາຍ. ເຮີ້ຍ ໂຕເປັນຄົນດີຫຼາຍ. ໂດຍ. ດຽວອ້າຍມາເຮັດວຽກນຳ ເປັນເດັກອ້າຍ ບັກນັ້ນຊິໄລ່ມັນຖິ້ມເລີຍ. ໂດຍ ຂອບໃຈຫຼາຍໆ. ໜ້າຕາ ດຽວບໍ່ເປັນຫຍັງ ດຽວໄປລ້າງໜ້າມັນກໍດີແລ້ວເນາະ. ດຽວ ດຽວເບິ່ງມັນເດ້ ດຽວໄປເຮັດວຽກນຳ. ເບິ່ງ ເບິ່ງກະທຳວັດນະ.